ບິດຄອຍມັນບໍ່ໄດ້ເຮັດໃຫ້ເຮົາລວຍໄວເນາະ. ຄັນແມ່ນໃຜຊິເຂົ້າມາກັບບິດຄອຍແລ້ວຫວັງວ່າຊິລວຍໄວ ອາດຈະບໍ່ແມ່ນຫົນທາງເນາະ, ແຕ່ມັນກໍຊິເຮັດໃຫ້ເຮົາວາງແຜນ ຫຼືວ່າສາມາດທີ່ຈະຄວບຄຸມເງິນຂອງເຮົາເອງໄດ້ເນາະ ເພາະວ່າມີຄວາມໂປ່ງໃສຫັ້ນນະ. ແບບວ່າຖ້າເຮົາຊິຢູ່ໃນລະບົບທີ່ມັນ ເຮົາຄວບຄຸມບໍ່ໄດ້ເອງ, ຕົວຢ່າງວ່າເຮົາກໍບໍ່ຮູ້ວ່າອັດຕາເງິນເຟີ້ຊິເພີ່ມຂຶ້ນເທົ່າໃດ, ຄົນເຂົາຊິພິມເງິນອອກມາເທົ່າໃດ, ເຮົາບໍ່ສາມາດທີ່ຈະຮູ້ໄດ້. ແຕ່ວ່າບິດຄອຍມັນມີການເງິນທີ່ຊັດເຈນເນາະ, ເຮົາຮູ້ແລ້ວວ່າເຮົາຊິວາງແຜນຊີວິດເຮົາຈັ່ງໃດເນາະ. ໂອເຄ ອັນນີ້ຄືສິ່ງທີ່ຢາກໃຫ້ຮູ້ໄວ້ເນາະ, ກໍຄືເຮົາລອງເບິ່ງ. ແຕ່ວ່າຕອນນີ້ມັນຍັງມີຄົນຈຳນວນໜ້ອຍທີ່ຫັນມາສຶກສາເນາະ, ພຽງແຕ່ 1 ເປີເຊັນ 3 ເປີເຊັນບໍ ຂອງຈຳນວນປະຊາກອນທັງເບິດ. ສະນັ້ນແຫຼະ ຖ້າເຮົາເບິ່ງໃນວິໄສທັດ ຫຼືວ່າເບິ່ງໃນໄລຍະໄກເນາະ, ເຮົາຄວນຈະເບິ່ງອີ່ຫຍັງທີ່ມັນແຕກຕ່າງອອກໄປເນາະ, ແລ້ວກະເບິ່ງວ່າມັນຈະເກີດຫຍັງຂຶ້ນໃນອະນາຄົດເນາະ. ຖ້າວ່າມັນເກີດແຕ່ລະຢ່າງຂຶ້ນເນາະ, ເຮົາຈະມີວິທີທີ່ຈະຈັດການເງິນຂອງເຮົາ ຫຼື ຊັບສິນຂອງເຮົາຈັ່ງໃດເນາະ, ເຮົາຊິເກັບໃນຮູບແບບໃດ. ອັນນີ້ຄືສິ່ງທີ່ບິດຄອຍມອບໃຫ້ເຮົາຢູ່ຕອນນີ້ເນາະ, ເຮົາສາມາດທີ່ຈະເຮັດໄດ້ແລ້ວ.